ບາຍດີ, ນ້ອງຊື່ທ້າວ ເກດສຸດາ ນາມໄພວົງ ເປັນນັກສຶກສາການແພດປີທີ 1. ມື້ນີ້ນ້ອງຈະມາສາທິດກ່ຽວກັບການພັນບາດແຜ. ກ່ອນອື່ນໝົດ ເຮົາຕ້ອງກວດເບິ່ງປະຫວັດຂອງຄົນເຈັບກ່ອນ. ຄົນເຈັບຊື່ນາງ ແພວພາວ ສຸວັນນະລັງສີ ອາຍຸ 25 ປີ ມາຈາກບ້ານຫ້ວຍໂດນ ເມືອງໂພນທອງ ແຂວງຈຳປາສັກ. ສາເຫດຂອງການເຂົ້າໂຮງໝໍແມ່ນລາວຖືກມີດປາດຢູ່ແຂນ. ກ່ອນອື່ນໝົດເຮົາຕ້ອງລ້າງມືກ່ອນ, ລ້າງມືດ້ວຍນ້ຳສະອາດກໍໄດ້. ຫຼັງຈາກເຮົາລ້າງມືແລ້ວ ເຮົາກະກຽມອຸປະກອນ ວ່າອຸປະກອນທີ່ເຮົາຈະໃຊ້ໃນການພັນບາດແຜມີຫຍັງແດ່. ກໍຄືມັນຊິມີອັງໂກນ, ຜ້າພັນບາດ, ຢາງຕິດ ແລ້ວກໍຜ້າປິດປາກ. ຫຼັງຈາກເຮົາກຽມແລ້ວ ເຮົາກໍຊິຍ່າງເຂົ້າໄປຫາຄົນເຈັບ. ໃສ່ຜ້າປິດປາກກ່ອນ. ເຮົາກໍໂຈງອຸປະກອນໄປຫາຄົນເຈັບ ແລ້ວກໍຖາມປະຫວັດອີກເທື່ອໜຶ່ງເພື່ອຄວາມແນ່ໃຈ. ຄົນເຈັບຊື່ນາງ ແພວພາວ ສຸວັນນະລັງສີ ແມ່ນບໍ່? ອາຍຸ 25 ປີ ມາແຕ່ຫ້ວຍໂດນເນາະ. ສາເຫດການເຂົ້າໂຮງໝໍແມ່ນຖືກມີດປາດເນາະ. ນ້ອງເປັນນັກສຶກສາການແພດປີ 1 ເດີ. ມື້ນີ້ນ້ອງຈະມາພັນບາດແຜໃຫ້ເອື້ອຍ. ສຳລັບຈຸດປະສົງຂອງການພັນບາດແຜໃນມື້ນີ້ ໜຶ່ງກໍເພື່ອຫ້າມເລືອດບໍລິເວນທີ່ມີບາດແຜ, ສອງກໍເພື່ອເຮັດໃຫ້ບາດແຜນັ້ນສວຍງາມ, ສາມເພື່ອເຮັດໃຫ້ຫຼຸດຜ່ອນການເຄື່ອນໄຫວຂອງອະໄວຍະວະທີ່ພັນບາດ, ສີ່ກໍຄືເພື່ອເຮັດໃຫ້ຫຼຸດອາການບວມບໍລິເວນອ້ອມໆບາດແຜ. ຫຼັງຈາກນັ້ນເຮົາກໍຊິມາລ້າງມື ແລ້ວກໍເຮັດຫັດຖະການ. ເຮົາຈະລ້າງມືດ້ວຍອັງໂກນ. ລ້າງມືດ້ວຍອັງໂກນ ຫ້າຂັ້ນຕອນຄືເກົ່າ. ຫຼັງຈາກເຮົາລ້າງມືແລ້ວ ເຮົາກໍຊິມາເລີ່ມຫັດຖະການການພັນບາດແຜເລີຍ. ສຳລັບການພັນບາດແຜ ເຮົາຈະພັນສະເພາະບໍລິເວນທີ່ມີບາດແຜເທົ່ານັ້ນ. ຖ້າຜ້າເຫຼືອເຮົາກໍຕັດອອກ. ຫຼັງຈາກນັ້ນເຮົາກໍຕິດຢາງຕິດເລີຍ. ຫຼັງຈາກເຮົາຕິດຢາງຕິດແລ້ວ ເຮົາກໍປະເມີນບາດແຜ, ປະເມີນການພັນບາດແຜ. ເຮົາຈະເບິ່ງວ່າຄົນເຈັບສາມາດຕີມືໄດ້ຫຼືບໍ່. ຕີມື. ຫຼັງຈາກນັ້ນເຮົາກໍເບິ່ງວ່າສີປາຍມືນີ້ມີອາການແຫຼກ່ຳບໍ່. ຫຼັງຈາກນັ້ນເຮົາກໍໃຫ້ສຸຂະສຶກສາ. ຫຼັງຈາກຄົນເຈັບເມືອບ້ານ ຫ້າມໃຫ້ບາດແຜຖືກນ້ຳ ແລ້ວກໍຫ້າມເກົາບໍລິເວນທີ່ມີບາດແຜ ແລ້ວກໍກິນອາຫານໃຫ້ຄົບຫ້າໝູ່, ບໍ່ເຮັດກິດຈະກຳທີ່ໜັກ. ສຳລັບການໃຫ້ສຸຂະສຶກສາກໍມີສ່ຳນີ້. ໃຫ້ເອື້ອຍກັບເມືອພັກຜ່ອນ ແລະ ກິນຢາຕາມໝໍສັ່ງ. ຫຼັງຈາກນັ້ນເຮົາຊິເກັບມ້ຽນອຸປະກອນ. ຫຼັງຈາກນັ້ນເຮົາກໍຊິມາລ້າງມືກ່ອນ. ຫຼັງຈາກເຮົາລ້າງມືແລ້ວ ເຮົາກໍຊິມາບັນທຶກ. ສຳລັບການພັນບາດແຜຂອງຂ້າພະເຈົ້າໃນມື້ນີ້ ຈົບພຽງສ່ຳນີ້. ຂໍຂອບໃຈ.